ແສງຫັ້ນມັນກັບເດ້ບັດນີ້. ໂອ້ຍ ຂົນໜ້າລຸກເລີຍ ຂົນຫົວຄືນີ້ ຫົວຄືຈະໃຫຍ່ເລີຍນະ ຫົວຄືຊິໃຫຍ່. ແບບມັນວຸບມາເບິດເລີຍ. ອ້າວ ບັກ ສະບາຍດີ ມື້ນີ້ພົບກັບເຢຄາຣາເມວກັບອານົງແຊນແນວເນາະ. ມື້ນີ້ເຮົາຊິມາສອບຖາມເລື່ອງສະຫຍອງຂວັນຂອງອານົງທີ່ວ່າເຄີຍຜ່ານມາໃນຊີວິດ ຫຼືວ່າຢູ່ໃນບ້ານເນາະ ເລື່ອງຜີເລື່ອງຫຍັງເນາະ. ເຮົາຊິມາຖາມອານົງເບິ່ງ ໃຫ້ອານົງເລົ່າໃຫ້ເຮົາຟັງເນາະ. ເຈົ້າ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ເປັນໂອກາດດີທາງເຢຄາຣາເມວເພິ່ນໄດ້ມາອັດຄລິບນຳເນາະ. ກະຊິເລົ່າເລື່ອງປະສົບການ ກະເລື່ອງຜີກະມີຫຼາຍເລື່ອງເນາະ ແຕ່ວ່າຊິເວົ້າປະສົບການທີ່ວ່າ ແບບສຸດຫຼອນ ແບບສຸດແບບເປັນຕາຢ້ານນະ ຂອງສຸດຊີວິດຂອງຕົວເອງທີ່ເຄີຍເຈີມາ ເນາະ. ຊິເວົ້າເລື່ອງຈັກ ຕອນນັ້ນບ່າວນົງເຂົ້າ ມ.4 ເນາະ. ຕອນເຂົ້າ ມ.4 ຕອນນັ້ນກໍບໍ່ໄດ້ຢູ່ເຮືອນບ່າວນົງເດ້ ເພາະວ່າເອື້ອຍເອົາຜົວເນາະ ແລ້ວກໍໄປຕັ້ງເຮືອນທາງ ແບບສົມມຸດເນາະ ສົມມຸດທາງເຮືອນຂອງບ່າວນົງຢູ່ຝັ່ງນີ້ ແລ້ວກໍຂ້າມນ້ຳໄປເນາະ ກໍຈະມີຟາກພຸ້ນ ແລ້ວກໍເອື້ອຍໄປເອົາຜົວ ແລ້ວໄປຕັ້ງເຮືອນຟາກພຸ້ນ. ມື້ນັ້ນອັນເອື້ອຍບໍ່ຢູ່ ເຈົ້າ ມີອັນອ້າຍເຂີຍນອນຜູ້ດຽວ ແລ້ວໂທວ່າ ເອີ ນ້າບ່າວມານອນນຳແດ່ ຢ້ານ. ແລ້ວກໍຝົນຕົກໜັກໆເນາະ ຝົນຕົກແຮງໆ ແລ້ວຟ້າເຫຼື້ອມຟ້າແມບເນາະ. ບ່າວນົງກໍເລີຍໄປນອນ ບັດເຂີຍນອນຫັ້ນນະ ເຂີຍນອນແລ້ວບ່າວນົງລຸກມາເອົາຂອງເອົາຫຍັງແຫຼະກຽມເນາະ ເອົາໂຄມເອົາໄຟສາຍມາໄຕ້ ກຽມໄປ ຍ່າງໄປກໍຈາກເຮືອນຫັ້ນໄປກໍບໍ່ໄກປານໃດເນາະ ປະມານ 300-400 ແມັດນີ້ແຫຼະ ກາງນາ ຕົວມືດເລີຍ ມີແຕ່ບ່າວນົງ ມີແຕ່ແສງໂຄມຂອງບ່າວນົງເນາະ. ເຈົ້າ ແລ້ວກໍໄຕ່ໄປໄຕ່ໄປ ປ້າ ແປກເວີຍມື້ນີ້ ໂຕຂຽດໂຕອຶ່ງມັນຍັງບໍ່ເຫັນຈັກໂຕ ແບບໄຕ່ຈັ່ງໃດກໍບໍ່ເຫັນເນາະ. ຕາມປົກກະຕິຝົນຕົກໜັກນີ້ ອຶ່ງ ຫຼືວ່າກົບ ຂຽດມັນຫຍັງກໍໜ້າ ໃນມື້ນັ້ນນີ້ບໍ່ມີກົບບໍ່ມີຂຽດຫຍັງເລີຍບໍ່? ແບບມື້ນັ້ນ ໃນມື້ນັ້ນ ຄືນນັ້ນ ບໍ່ເລີຍ ແບບບ່າວນົງກໍແປກໆຢູ່ ຍ່ອງກໍບໍ່ເຫັນເລີຍ ແມ້ແຕ່ແມງໄມ້ນະ ຕັກແຕນຫຍັງກໍບໍ່ເຫັນນະ ແຕນເນາະ ຕັກແຕນກໍບໍ່ເຫັນ. ອ້າ ບ່າວນົງເອະໃຈບັດນີ້ ແລ້ວກໍໄຕ່ໄປແຫຼະ ກໍບໍ່ຄິດຫຍັງຫຼາຍ ແຕ່ວ່າຍັງເອະໃຈຢູ່ ໃສ່ເກີບຂາຊ້າງໃນມື້ນັ້ນ ຝົນຕົກເນາະ ກໍຍ່າງແບບແຊບໆເນາະ ຂີ້ດິນມາຖືກຫຼັງຖືກເອີຍ. ບ່າວນົງໄປນຳໃຜມື້ນັ້ນ? ໄປຄົນດຽວບໍ່? ໂດຍ ໄປຄົນດຽວເນາະ. ບ່າວນົງລຸກ ໂອ້ ລຸກໄປອັນຜູ້ດຽວເນາະ ຝົນຕົກໜັກ ຄິດວ່າ ເອີ ໄປຜູ້ດຽວນີ້ຊິໄດ້ຂຽດກົບໄດ້ຂຽດຫຼາຍເນາະ ຄິດ ໂອ້ຍ ກໍຄິດວ່າມື້ອື່ນກໍຊິມີຂອງກິນແລ້ວ ໄປໄຕ່ກໍບໍ່ເຫັນ. ບັດບ່າວນົງກົ້ມເນາະ ເຫັນຂຽດແຕ່ໂຕໜຶ່ງມັນເຂົ້າຫູ ບ່າວນົງກົ້ມໄປແບບຊິຈົກເອົານະ ແລ້ວກໍບໍ່ໄດ້ ແບບບ່າວນົງເງຍໜ້າຂຶ້ນແລ້ວເຫັນເອົາແສງ ແບບມັນວຸບມາເບິດເລີຍ ເອົ້າ ບັກໄວ ແລ້ວມັນລຸກເນາະ ບິນສູງ ໂອ້ຍ ບ່າວນົງຄິດຫຍັງບໍ່ອອກເລີຍນະ ປົດເກີບເລີຍ ກົ້ມປົດເກີບກ່ອນນະ ຕາບ່າວນົງເບິ່ງແຕ່ແສງ ແລ້ວມືລ່ວງໆເອົາເກີບເນາະ ຈັບ ມັນມາແບບກະທັນຫັນເລີຍນະ ວູບລົງມາ ແສງມັນແບບ ມັນຄືແບບໄຟ ແບບເຮົາຈູດຢາງຈູດເອີຍ ແລ້ວມັນຢອດຈັດໆໆນະ ບ່າວນົງຕົກໃຈ ໂອ້ຍ ວ່າຈະໄຫ້ກໍ ບໍ່ຢາກໄຫ້ອີກເນາະ ມັນຢູ່ຄົນດຽວອີກ. ແມ່ນໆ ຢູ່ຄົນດຽວໄຫ້ກໍຊິບໍ່ມີໃຜຍິນດອກ ແບບເອົາຕົວລອດໄວ້ກ່ອນຊະ ຈັບເກີບຂາຊ້າງຫັ້ນແລ່ນ ທາງກໍມືດ ບ່າວນົງໄປ ຕອນໄປຄື ອັນນ່າ ຕອນບ່າວນົງອອກຈາກເຮືອນໄປຄືຊິບໍ່ໄກເນາະ ວ່າຕອນແລ່ນຫັ້ນນະ ແລ່ນຈັ່ງໃດກໍບໍ່ຮອດ ໂອ້ ຕົກໃຈແລ່ນຈົນວ່າຈັ່ງໃດກໍບໍ່ໄປ ຫົວຄືຊິໃຫຍ່ ຄືຊິມີຫຼັງ ມີຫຍັງມາດຶງຫຼັງແລ້ວ ເບິ່ງແສງຄືແລ່ນມາ ບິນມາໄວໆ ບ່າວນົງແລ່ນຂຶ້ນທາງ ເພາະວ່າທາງນັ້ນ ທາງຟາກນ້ຳມັນກໍຈະມີແຕ່ເຮືອນອັນອ້າຍເຂີຍເນາະ. ເຈົ້າ ເພາະວ່າອ້າຍເຂີຍເປັນອາຈານສອນເດ້ ກໍຢູ່ຕິດກັບໂຮງຮຽນ ກໍແລ່ນເຂົ້າມາ ເຂົ້າທາງອັນ ທາງໜ້າເຮືອນ ແຕ່ລືມໄປອັນລັອກ ຕະໂກນເລີຍ ຮ້ອງໃຫ້ ເຂີຍ ເຂີຍ ໄຂປະຕູໃຫ້ແດ່ ເຂີຍຍັງກຳລັງຊິຍ່າງອອກມາແລ້ວ ບ່າວນົງໂດດຕີນໃສ່ ໃສ່ອັນປະຕູເຮືອນລຸກເລີຍ ເຂີຍວ່າ ເອົ້າ ມີຫຍັງ ມີຫຍັງ ໂອ້ຍ ຜີ ວ່າຊັ້ນ. ແລະເຄີຍລຸກນະ ເອົາໂຄມມາຍ່ວງເບິ່ງ. ອັນທາງບ່າວນົງຄິດວ່າມັນແມ່ນຜີຫຍັງເນາະ? ອັນທີ່ບ່າວນົງເຫັນມາ ມັນແມ່ນແສງຂອງຜີຫຍັງເນາະ? ເນາະ ຕາມບ່າວນົງຄິດວ່າມັນໜ້າຈະເປັນຜີກະສື ເພາະວ່າກໍມີຄົນເຄີຍພົບກັນນະ ແຖວນັ້ນ ແບບຖ້າໄປຜູ້ດຽວ ຫຼືໄປສອງຄົນນະ ສ່ວນຫຼາຍຈະເປັນຜູ້ຍິງ ເຂົາໄປໄຕ່ຂຽດໄຕ່ເອີຍນີ້ ກໍຈະໄປພົບໄປເຫັນ ແລ້ວກໍອັນນັ້ນບ່າວນົງບໍ່ເຄີຍໄດ້ຍິນ ແລ້ວກໍໄປເຫັນນັ້ນ ໄປເລົ່າໃຫ້ເຂົາຟັງ ເຂົາວ່າ ໂອ້ ແຖວນັ້ນມີແລ້ວ ແຖວນັ້ນນະ ບໍ່ກ້າໄປວ່າ ເພາະວ່າມັນຕິດຝັ່ງໄທເດ້ເນາະ ບໍ່ແກ້ວເນາະ ມັນ ແມ່ນໆໆ ນ້ຳຂອງຂັ້ນກາງເດ້ເນາະ. ແມ່ນໆ ເນາະ ບາງເທື່ອກໍມັນອາດຈະມາຈາກຝັ່ງໄທ ແຕ່ວ່າຝັ່ງລາວນັ້ນໜ້າຈະບໍ່ມີເນາະ ຜີກະສືເນາະ ຫຼືວ່າມັນມາແຕ່ຝັ່ງໄທບໍ? ກໍ ອາດຈະເປັນໄດ້ເນາະ. ອັນນັ້ນມີຄວາມເປັນໄປໄດ້ ທາງເຢກໍວ່າຖືກເນາະ ເພາະວ່າປະເທດລາວກໍໜ້າຈະບໍ່ມີເນາະ ຜີກະສືນະ. ກໍຄືຈະແມ່ນມາທາງຝັ່ງໄທພຸ້ນແຫຼະ ກໍສ່ຳນີ້ແຫຼະເນາະ ອັນ ເອົາເນາະ ອັນນີ້ກໍແມ່ນເລື່ອງລາວທີ່ຂອງອານົງທີ່ເລົ່າວ່າເລື່ອງທີ່ຫຼອນທີ່ເປັນຕາຢ້ານຂອງລາວ ຜ່ານມາໃນຊີວິດແຕ່ນ້ອຍເຖິງໃຫຍ່ເນາະ. ແມ່ນລະ ອັນນັ້ນຄວາມຈິງກໍມີຫຼາຍເລື່ອງ ແຕ່ວ່າເລື່ອງນີ້ແບບໄປເຫັນດ້ວຍຕົວເອງຄົນດຽວຫັ້ນນະ ເນາະ ກໍເລີຍແບບຖືເປັນເລື່ອງນີ້ເປັນເລື່ອງທີ່ໜ້າຢ້ານທີ່ສຸດລະ. ເນາະ ອັນທາງແຟນຄລັບຊ່ອງເຢຄາຣາເມວ ໃຜມັກຄອນເທັນແບບນີ້ ເລົ່າເລື່ອງປະສົບການຂອງແຕ່ລະຄົນເນາະ ຄອມເມັນມາ ກົດໄລ້ ກົດແຊ ກົດຊັບສະໄຄຣບ໌ຊ່ອງເຢຄາຣາເມວ ແລ້ວກໍຝາກໄປຕິດຕາມຊ່ອງບ່າວນົງແຊນແນວແດ່ເນາະ. ບ່າວນົງແຊນແນວນີ້ພິມເປັນຕົວອັກສອນລາວ ຫຼືວ່າອັກສອນອັງກິດເນາະ? ຊ່ອງອານົງແຊນແນວເນາະ ARNONG Channel ເນາະ ກະຊິແມ່ນການດຳລົງຊີວິດແບບຊາວນາຊາວບ້ານນັ້ນແຫຼະ ປະມານນີ້ແຫຼະເນາະ. ຊີວິດບ້ານໆເນາະ. ເຈົ້າ. ເອົາເນາະ ເຮົາຈະຂຶ້ນຢູ່ຈໍ ຝາກເບື້ອງນີ້ໃຫ້ທຸກຄົນໃຫ້ໄປຕິດຕາມເດ້ເນາະ ຕິດຕາມຊ່ວຍກັນ. ຊ່ວຍກົດໄລ້ກົດແຊແດ່ເດີ. ເອົາ ຂໍຂອບໃຈເນາະ. ຂອບໃຈ.